13 ສິງຫາ 1950 ຫາ 13 ສິງຫາ 2026 ຄົບຮອບ 76 ປີ ແຫ່ງການເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ. ແນວລາວອິດສະຫຼະ ຈາກແນວລາວອິດສະຫຼະສູ່ແນວລາວຮັກຊາດ ແລະ ແນວລາວສ້າງຊາດໃນປັດຈຸບັນ, ມູນເຊື້ອແຫ່ງການຕໍ່ສູ້ມະຫາສາມັກຄີເພື່ອອິດສະຫຼະພາບ ແລະ ທຸງໄຊປະຕິວັດ. ແນວລາວອິດສະຫຼະ ຢາກມີອິດສະຫຼະພາບ. ແນວລາວສ້າງຊາດ, ສູນລວມແຫ່ງຄວາມສາມັກຄີປວງຊົນລາວທັງຊາດ, ຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ທຸກຊັ້ນຄົນ, ສາສະໜາ, ເພດ ແລະ ໄວ, ລວມທັງພີ່ນ້ອງຄົນລາວຢູ່ຕ່າງປະເທດ. ແນວລາວຮັກຊາດ ຄົນລາວ ຕັ້ງໜ້າເພີ່ມພູນຄູນສ້າງຄວາມສາມັກຄີເປັນນ້ຳໜຶ່ງໃຈດຽວ, ຮ່ວມແຮງຮ່ວມໃຈກັນປົກປັກຮັກສາ ແລະ ພັດທະນາປະເທດລາວໃຫ້ຈະເລີນຮຸ່ງເຮືອງ. ຊາດລາວນີ້ມີເອກະລາດຢ່າງສົມບູນ. ຄຳນັບຊົມເຊີຍວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີຢ່າງສຸດໃຈ. ໃຫ້ຮູ້